ສະບາຍດີທຸກຄົນ, ຄລິບນີ້ສຸກຈະມາອະທິບາຍ ທູລຂອງ TradingView ໃນແພລດຟອມ XR Trade ແບບລະອຽດເນາະທຸກຄົນເນາະ ວ່າຕົວໃດແດ່ທີ່ເຮົາໃຊ້ໃນການວິເຄາະກຣາຟ ແລະ ຕົວໃດແດ່ທີ່ມັນສຳຄັນ ຫຼື ຈຳເປັນໃນການໃຊ້ວິເຄາະກຣາຟຂອງເຮົາເນາະທຸກຄົນເນາະ. ໂອເຄ ອັນດັບແລກໃຫ້ແຕ່ລະຄົນນີ້ເຂົ້າມາສູ່ລະບົບຂອງ XR Trade ເລີຍເນາະທຸກຄົນເນາະ. ເຊິ່ງວ່າເຫັນບໍ່ທຸກຄົນ ທາງດ້ານຝັ່ງຊ້າຍຕົວນີ້ ທັງເບິດຕົວນີ້ເຮົາຈະຮ້ອງວ່າ ທູລ TradingView ໃນແພລດຟອມຂອງ XR Trade ເດີທຸກຄົນເດີ. ໂອເຄເນາະ ມາ ດຽວເຮົາໄປເບິ່ງວິທີການນຳໃຊ້ກັນເລີຍ. ເຊິ່ງວ່າຕົວທຳອິດນີ້ທຸກຄົນ ສຸກຄິດວ່າມັນບໍ່ຄ່ອຍສຳຄັນປານໃດເນາະທຸກຄົນເນາະ ບໍ່ຄ່ອຍໄດ້ໃຊ້ປານໃດ. ມາເບິ່ງຕົວທີສອງນີ້ ຕົວນີ້ເຮົາຈະຮ້ອງວ່າເສັ້ນ Trend Line ເນາະທຸກຄົນເນາະ. ກໍຄືເສັ້ນທີ່ເຮົາເອົາໄວ້ຕີ Trend Line ວ່າມາ ນະປັດຈຸບັນນີ້ຕະຫຼາດກຳລັງເປັນເທຣນຫຍັງ ຕະຫຼາດກຳລັງເປັນເທຣນຂາຂຶ້ນ ຫຼືວ່າຕະຫຼາດກຳລັງເປັນເທຣນຂາລົງ ເຊິ່ງເຮົາຈະຮ້ອງວ່າເສັ້ນ Trend Line ນັ້ນເອງເນາະທຸກຄົນເນາະ. ໂອເຄ ສຳລັບຕົວນີ້ແມ່ນຕົວທຳອິດເດີທຸກຄົນເດີ. ແລະ ມາເບິ່ງອັນທີສອງກໍຄື Oro ເຊິ່ງວ່າ Oro ນີ້ມັນຈະເປັນຈຸດທີ່ວ່າເຮົາແບບຕີຈຸດເນາະ ວ່າກຣາຟມັນຈະໄປທິດທາງໃດ ຫຼືວ່າທຸກຄົນສາມາດໃຊ້ລູກສອນໃນການເຮັດອັນອື່ນກໍໄດ້ ແຕ່ວ່າເຮົາພຽງແຕ່ວ່າຕີໄວ້ວ່າກຣາຟມີໂອກາດໄປທິດທາງໃດຫຼາຍກວ່າ. ຄັນມີໂອກາດໄປທິດທາງຂຶ້ນ ເຮົາກໍຕີຂຶ້ນ ເຫັນບໍ່? ຫຼືວ່າມີໂອກາດທີ່ຈະໄຊເວ ເຮົາກໍຕີສະເໝີ ດຽວເອົາມານຳໃຊ້ ຫຼືວ່າມີໂອກາດທີ່ຈະຕີລົງມາ ເຮົາກໍພຽງແຕ່ວ່າຕີໄວ້ວ່າມັນຈະລົງມາແບບນີ້. ໂອເຄເນາະທຸກຄົນເນາະ. ມາເບິ່ງອັນທີສາມທຸກຄົນ ຕົວນີ້ບໍ່ຄ່ອຍສຳຄັນເດີທຸກຄົນເດີ. ອັນທີສີ່ນີ້ກໍບໍ່ຄ່ອຍໄດ້ໃຊ້ ອັນທີຫ້າກໍບໍ່ຄ່ອຍໄດ້ໃຊ້ ແລະ ອັນທີຫົກນີ້ກໍຄື Horizontal Line ເນາະທຸກຄົນເນາະ. ຕົວນີ້ແມ່ນໄດ້ໃຊ້ເດີທຸກຄົນເດີ ເອົາໄວ້ຕີແນວຮັບແນວຕ້ານເນາະທຸກຄົນເນາະ. ໂອເຄ ປຶບ ເຫັນບໍ່? ສ່ວນຈຸດນີ້ເປັນຈຸດສູງສຸດ ເຫັນບໍ່? ເຮົາກໍເອົາໄວ້ຕີແນວຕ້ານເດ້. ຈຸດນີ້ຄືກັນເປັນຈຸດສູງສຸດ ເອົາໄວ້ຕີແນວຕ້ານນີ້ ຫຼືວ່າຈຸດນີ້ເປັນຈຸດຕ່ຳສຸດ ເອົາໄວ້ຕີແນວຮັບ ເຫັນບໍ່? ຈຸດໃຊ້ຂອງມັນ ເຮົາກໍສາມາດໃຊ້ເສັ້ນນີ້ຕີໄວ້ ເມື່ອໃດກຣາຟມາຮອດເສັ້ນນີ້ ເຮົາກໍສາມາດຈັດຊື້ໄດ້ເນາະທຸກຄົນເນາະ. ເຫັນບໍ່? ຄັນວ່າເຮົາຕີຢູ່ແນວຕ້ານ ແນ່ນອນກຣາຟມາຮອດແນວຕ້ານປຶບ ເຮົາກໍສາມາດຈັດຂາຍ ເຫັນບໍ່ທຸກຄົນ? ຄັນມາຕຳຈຸດສູງສຸດຕົວນີ້ ເຮົາກໍຈັດຂາຍລົງມາ ຄັນມາຕຳຈຸດຕ່ຳສຸດຕົວນີ້ ເຮົາກໍຈັດຊື້ຂຶ້ນໄປ. ສຳລັບຕົວນີ້ຈະເປັນເສັ້ນ Horizontal Line ເນາະທຸກຄົນເນາະ. ໂອເຄ ກໍຄືເສັ້ນຕົວນີ້ເລີຍ. ບາດນີ້ຖາມວ່າຕົວນີ້ຄືກັນບໍ່? ຄືກັນເນາະທຸກຄົນເນາະ ແຕ່ວ່າຕ່າງແຕ່ວ່າມັນບໍ່ມີເສັ້ນໂຕອັນນັ້ນຊື່ໆ ເຫັນບໍ່? ຕົວນີ້ມັນຈະມີແຕ່ເສັ້ນເຄິ່ງກາງແບບນີ້ ຢາກຄ້າຍໆຄືກັນໜ້ອຍໜຶ່ງເດີທຸກຄົນເດີ. ໂອເຄເນາະທຸກຄົນເນາະ. ສ່ວນວ່າສຳລັບໂຕນີ້ກະ ສ່ວນທີ່ເຫຼືອກະຄິດວ່າບໍ່ຄ່ອຍໄດ້ໃຊ້ໃນແພລດຟອມຂອງ XR Trade ເນາະທຸກຄົນເນາະ. ສ່ວນຫຼາຍກະຈະໄດ້ໃຊ້ແຕ່ໂຕເສັ້ນ Trend Line ນີ້ ແລ້ວກະເສັ້ນ Oro ແລ້ວກະເສັ້ນ Horizontal Line ຕົວນີ້ ປະມານນີ້ທຸກຄົນ ອັນທີສອງນີ້ເນາະທຸກຄົນເນາະ. ບາດນີ້ເຮົາມາເບິ່ງອັນທີສາມເດີທຸກຄົນເດີ. ອັນທີສາມນີ້ເຮົາຈະຮ້ອງວ່າ Fibonacci Retracement ສ່ວນຫຼາຍຈະໃຊ້ຢູ່ໃນ Forex ຫຼືວ່າການເທຣດຟິວເຈີຫຼາຍກວ່າ ເຊິ່ງວ່າໃນແພລດຟອມຂອງ Binary ບໍ່ຄ່ອຍເຫັນເນາະທຸກຄົນເນາະ. ແຕ່ຖາມວ່າເຮົາສາມາດໃຊ້ໄດ້ບໍ່? ໃຊ້ໄດ້ຄືກັນເດີທຸກຄົນເດີ ສຳລັບ Fibonacci Retracement ເນາະ. ສຸກຈະໃສ່ໃຫ້ເບິ່ງທຸກຄົນ. ມັນກໍສຳຄັນຢູ່ເນາະ ຄືຈຸດນີ້ເຫັນບໍ່ທຸກຄົນ ຕະຫຼາດມັນກຳລັງເປັນເທຣນຂາຂຶ້ນເນາະທຸກຄົນເນາະ. ເສັ້ນ Trend Line ຕົວນີ້ ເຮົາມາຕີ Trend Line ໄວ້ປຶບ ວິທີການໃຊ້ Fibonacci Retracement ກໍຄືຕົວນີ້ເລີຍທຸກຄົນ ເຫັນບໍ່? ວິທີການໃຊ້ເນາະທຸກຄົນເນາະ ຖ້າຫາກວ່າເຮົາວັດໃນກໍລະນີເປັນເທຣນຂາຂຶ້ນ ເຮົາກໍຕ້ອງເອົາ 100 ນີ້ມາວັດຢູ່ທີ່ຈຸດຕ່ຳສຸດ ແລ້ວກໍເອົາສູນນີ້ໄປວາງໄວ້ຢູ່ໃນຈຸດສູງສຸດ. ເຊິ່ງວ່າຈຸດເຂົ້າອໍເດີຂອງເຮົາກໍຄືຈະເປັນໂຊນ 61.8 ຫາ 78.6 ກໍຄືໂຊນຕົວນີ້ເນາະທຸກຄົນເນາະ. ປຶບ ເຮົາຈະຕີກອບໄວ້ ເຊິ່ງວ່າເປັນໂຊນລາຄາຖືກທີ່ວ່າກຣາຟມີໂອກາດມາຮອດ ແລ້ວກໍຈະເດ້ງຂຶ້ນໄດ້ ກໍຄືເຫັນບໍ່ ໂຊນຕົວນີ້. ວິທີການໃຊ້ເນາະທຸກຄົນເນາະ ເອົາ 100 ມາຕີໄວ້ຢູ່ໃນຈຸດຕ່ຳສຸດ ແລ້ວກໍເອົາສູນໄປຕີໄວ້ຢູ່ໃນຈຸດສູງສຸດ ໃນກໍລະນີທີ່ວ່າເຮົາໃຊ້ໃນເປັນເທຣນຂາຂຶ້ນເນາະທຸກຄົນເນາະ. ແລ້ວກໍເຮົາຈະເຂົ້າອໍເດີເລີ່ມຕັ້ງແຕ່ 61.8 ຫາ 78.6 ຈຸດນີ້ທຸກຄົນ. ດຽວສຸກຂໍລົບ Fibonacci ອອກປຶບ ເຫັນບໍ່ ເຮົາຈະໄດ້ໂຊນທີ່ເຮົາຕີໄວ້ກໍຄືຈຸດນີ້ ແລ້ວກໍຊື້ຂຶ້ນໄປ. ໂອເຄບໍ່ທຸກຄົນ? ແຕ່ໃນກໍລະນີທີ່ວ່າເຮົາໃຊ້ໃນກໍລະນີທີ່ມັນເປັນເທຣນຂາລົງເນາະທຸກຄົນເນາະ ເຫັນບໍ່ ຄືຈຸດນີ້ເລີຍ. ເຮົາຈະເອົາ 100 ໄປໄວ້ຢູ່ທາງດ້ານເທິງເນາະທຸກຄົນເນາະ ແລ້ວກໍເອົາສູນມາໄວ້ຢູ່ດ້ານລຸ່ມ ກໍຄືຈຸດຕ່ຳສຸດ. ໂຊນທີ່ເຮົາຈະເຂົ້າອໍເດີກໍຄື 61.8 ຫາ 78.6 ກໍຄືໂຊນແນວຕ້ານຕົວນີ້ທຸກຄົນ. ປຶບ ໂຊນແນວຕ້ານຕົວນີ້ ເຫັນບໍ່? ຄືວິທີການໃຊ້ເນາະທຸກຄົນເນາະ ເວລາທີ່ເຮົາໃຊ້ໃນກໍລະນີເປັນເທຣນຂາຂຶ້ນນະ ເຮົາຈະເອົາ 100 ໄວ້ຢູ່ຈຸດຕ່ຳສຸດ ແລ້ວກໍເອົາສູນໄວ້ຢູ່ຈຸດສູງສຸດ. ແຕ່ໃນກໍລະນີເປັນເທຣນຂາລົງ ເຫັນບໍ່ ເຮົາຈະເອົາ 100 ໄວ້ຢູ່ຈຸດສູງສຸດ ແລ້ວກໍເອົາສູນໄວ້ຢູ່ທີ່ຈຸດຕ່ຳສຸດ. ປະມານນີ້ເນາະທຸກຄົນເນາະ ວິທີການໃຊ້. ແຕ່ສາມາດໃຊ້ໄດ້ບໍ່? ກໍພໍໃຊ້ໄດ້ຢູ່ທຸກຄົນ ແຕ່ບໍ່ຄ່ອຍເຫັນນິຍົມເນາະທຸກຄົນເນາະ. ໂອເຄ ມາ ບັດນີ້ເຮົາໄປເບິ່ງ ກໍສ່ວນຫຼາຍກໍຈະມີແຕ່ຕົວດຽວນີ້ເນາະ ທີ່ວ່າເຮົາໃຊ້ຫຼັກໆ ສ່ວນຫຼາຍພວກນີ້ກໍບໍ່ຄ່ອຍໄດ້ໃຊ້. ມາ ບັດນີ້ເຮົາມາເບິ່ງໂຊນຕົວນີ້ທຸກຄົນ ກໍຄືໂຊນທີສາມນີ້. ສຳລັບຕົວນີ້ຈະເປັນການຕີກອບເນາະທຸກຄົນເນາະ. ສຳລັບອັນທຳອິດກໍຄືຈະເປັນການຂຽນຂໍ້ຄວາມອະທິບາຍວ່າຈຸດໃດເປັນຈຸດທີ່ເຮົາຊື້ ຈຸດໃດເປັນຈຸດທີ່ເຮົາອອກເນາະທຸກຄົນເນາະ. ສຳລັບຕົວນີ້ຈະເປັນການມາກຂໍ້ຄວາມ. ຕົວນີ້ເດ ຈະເປັນການລຶບ ຫຼືວ່າການໄຮໄລເນາະທຸກຄົນເນາະ. ເຫັນບໍ່? ການໄຮໄລກຣາຟ ຫຼືວ່າການຂຽນ ສົມມຸດວ່າສຸກຂຽນວ່າ ສະບາຍດີ ແຕ່ວ່າໜັງສືບໍ່ຄ່ອຍງາມປານໃດເນາະທຸກຄົນເນາະ. ເຫັນບໍ່? ສະບາຍດີ. ເຫັນບໍ່? ສຳລັບຕົວນີ້ຈະເປັນວິທີການໄຮໄລ. ບັດນີ້ມາເບິ່ງຕົວນີ້ ວິທີການຕີກອບໂຊນເນາະທຸກຄົນເນາະ ກໍຄືກອບສີ່ຫຼ່ຽມຫັ້ນແຫຼະ. ດຽວກ່ອນເດີ ສຸກຂໍໄປກັບອື່ນກ່ອນເນາະ ຕົວນີ້ຫຍຸ້ງຍາກຫຼາຍແຮງລະ. ໂອເຄ ມາບ່ອນສະຫວ່າງສະໄຫວ. ສຳລັບຕົວນີ້ເນາະ ຈະເປັນກອບສີ່ຫຼ່ຽມ ກໍຄືກອບທີ່ເຮົາຕີແນວຮັບແນວຕ້ານ ກອບໂຊນເນາະ ເຫັນບໍ່? ຈຸດນີ້ມັນເປັນຈຸດແນວຮັບ ເຮົາກໍຕີກອບໄວ້ປຶບ ແລ້ວກໍປ່ຽນສີໃຫ້ມັນເປັນສີຟ້າເດ. ຫຼືວ່າຈຸດນີ້ເປັນແນວຕ້ານ ເຫັນບໍ່? ເຮົາກໍຕີກອບໂຊນຂອງມັນໄວ້ ແລ້ວກໍປ່ຽນສີເປັນສີແດງເນາະທຸກຄົນເນາະ. ແນວຕ້ານແຮງຂາຍ ເຮົາກໍຕ້ອງປ່ຽນສີແດງ. ຫຼືວ່າທຸກຄົນ ໂຊນນີ້ກໍເປັນແນວຮັບຄືກັນ ເປັນກອບສີ່ຫຼ່ຽມທີ່ເຮົາໃຊ້ຕີກອບແນວຮັບແນວຕ້ານໄວ້ ເມື່ອໃດກາບມາຮອດແລ້ວກໍເຮົາເຂົ້າອໍເດີເນາະທຸກຄົນເນາະ ສຳລັບໂຕນີ້. ບັດນີ້ມາເບິ່ງໂຕທີສອງເນາະທຸກຄົນເນາະ ກໍຄືໂຕໄຊເຄິລ. ໄຊເຄິລນີ້ກໍຄິດວ່າບໍ່ຄ່ອຍໄດ້ໃຊ້ປານໃດໃນແພລດຟອມຂອງ XR Trade ເນາະທຸກຄົນເນາະ. ໂອເຄ ມາເບິ່ງອັນທີສາມນີ້ເປັນຈຸດມາກ ຈຸດຕ່ຳສຸດ ແລ້ວກໍສູງສຸດແບບນີ້ເດີທຸກຄົນເດີ ວ່າເຮົາຈະມາກຈຸດຕ່ຳສຸດສູງສຸດໄວ້ຈຸດໃດ. ເຫັນບໍ່? ເພື່ອໃຫ້ຄວາມງົດງາມຂອງກຣາຟ ຫຼືວ່າເຮົາຈະໄດ້ຮູ້ວ່າຈຸດໃດເປັນຈຸດສູງສຸດ ແລ້ວກໍຈຸດໃດເປັນຈຸດຕ່ຳສຸດເນາະ. ທຸກຄົນສາມາດໃຊ້ຕົວນີ້ໄດ້ເລີຍ. ໂອເຄເນາະທຸກຄົນເນາະ. ບັດນີ້ມາຕົວນີ້ຈະເປັນລູກສອນຕີເທຣນເດີທຸກຄົນເດີ. ສົມມຸດວ່າເປັນເທຣນຂາຂຶ້ນ ເຫັນບໍ່? ຍົກໄຮຍົກໂລຂຶ້ນເລື້ອຍໆແບບນີ້ ມັນຈະເປັນການຕີໂຊນຂຶ້ນໄປແບບນີ້ເລີຍ. ຫຼືວ່າຕະຫຼາດເປັນເທຣນຂາລົງ ເຫັນບໍ່? ເຮົາກະຕີລູກສອນມາທຸກຄົນ ປຶບ ເດ ຕີລູກສອນມາເປັນເທຣນຂາລົງ. ວິທີການຕີສຳລັບເສັ້ນຕົວນີ້. ບັດນີ້ເຮົາມາເບິ່ງໂຕນີ້ບໍ່ຄ່ອຍສຳຄັນ ໂຕນີ້ກໍບໍ່ປານໃດເນາະທຸກຄົນເນາະ ຫຼືວ່າໂຕນີ້ ສ່ວນທີ່ເຫຼືອກໍບໍ່ຄ່ອຍສຳຄັນປານໃດ. ສ່ວນຫຼາຍກໍໂຕເຮົາຂຽນນີ້ ແລ້ວກະໂຕໄຮໄລ ແລ້ວກະໂຕຕີກອບໂຊນ ແລ້ວກະໂຕອັນນ່າອ້ອມຈຸດຕ່ຳສຸດສູງສຸດ ແລ້ວກະໂຕຕີເສັ້ນເທຣນລາຍ ຫຼືວ່າ ເຫັນບໍ່? ເທຣນຂາຂຶ້ນຂາລົງໂຕນີ້ ສຳລັບໂຕນີ້ເນາະທຸກຄົນເນາະ. ໂອເຄ ສຳລັບໂຕນີ້ກໍໝົດໄປ. ໂອເຄ ສຳລັບໂຕນີ້ເນາະທຸກຄົນເນາະ ກໍຄືເປັນສ່ວນຂອງຂໍ້ຄວາມ. ສົມມຸດວ່າເຮົາຈະມາກດີມານ ຫຼືວ່າແນວຮັບໄວ້ເນາະ ເຮົາກໍຂຽນວ່າດີມານທຸກຄົນ ເປັນບ່ອນກອບຂໍ້ຄວາມດີມານ ປຶບ ໂອເຄເນາະທຸກຄົນເນາະ ກໍຄືແນວຮັບ. ສົມມຸດວ່າເຮົາຈະພິມຂໍ້ຄວາມໄວ້ ປຶບ ແນວຮັບ ແລ້ວພິມຂໍ້ຄວາມອັນໃດກໍໄດ້ທຸກຄົນ. ຫຼັງຈາກນັ້ນກໍກົດຄຳວ່າໂອເຄ ເຫັນບໍ່? ເຮົາກໍມາວາງໄວ້ຢູ່ໃນແນວຮັບຂອງເຮົາ ສາມາດປັບຂະໜາດໜັງສືໄດ້ຄືກັນ ເຫັນບໍ່? ສຳລັບຕົວນີ້ຈະເປັນການພິມຂໍ້ຄວາມ ແລ້ວກໍຕົວນີ້ກໍບໍ່ຄ່ອຍສຳຄັນເນາະທຸກຄົນເນາະ. ມາໂຕນີ້ທຸກຄົນ ຕົວນີ້ກໍຈະເປັນມາກຈຸດໄວ້ວ່າຕົວນີ້ຊື່ວ່າລາຄາເທົ່າໃດ ເຫັນບໍ່? ຄືປັດຈຸບັນນີ້ຈຸດຕົວນີ້ກໍຄືລາຄາ 4572 ຫຼືວ່າເຮົາຈະມາກຕົວນີ້ ປຶບ ເຫັນບໍ່? ລາຄາ 4565 ຕົວນີ້ກໍຄື ປຶບ ເນຍ ລາຄາ 4576 ເຫັນບໍ່? ຈະເປັນການມາກລາຄາເນາະທຸກຄົນເນາະ ສຳລັບຕົວນີ້. ຫຼືວ່າເຮົາສາມາດຂຽນຂໍ້ຄວາມໄວ້ວ່າ ຄັນມາຮອດຈຸດນີ້ຂ້ອຍຈະເຂົ້າຊື້ ໂອເຄ ມາຮອດຈຸດນີ້ຂ້ອຍຈະເຂົ້າຊື້ ປຶບ ໂອເຄເນາະທຸກຄົນເນາະ. ໂອເຄ ເຫັນບໍ່? ສ່ວນເຮົາຕີໂຊນໄວ້ແນວຮັບກໍຄືຈຸດນີ້ ຄັນເຮົາມາຮອດຈຸດນີ້ຂ້ອຍຈະເຂົ້າຊື້ ເຮົາກໍມາກຂໍ້ຄວາມໄວ້ ເພາະວ່າເຮົາຈະບໍ່ໄດ້ລືມໃນການເຂົ້າອໍເດີ ຖ້າຫາກວ່າມັນມາຮອດແທ້. ໂອເຄເນາະທຸກຄົນເນາະ ສຳລັບຕົວນີ້ຈະເປັນກ່ອງຂໍ້ຄວາມ. ສຳລັບຕົວນີ້ກໍເປັນການຕີລູກສອນອະທິບາຍວ່າ ນະປັດຈຸບັນນີ້ກຳລັງເປັນເທຣນຂາລົງຢູ່ນະຈຸດນີ້ ຈຸດສູງສຸດ ຫຼືວ່າຈຸດຕ່ຳສຸດ ສູງສຸດແບບນີ້ເນາະທຸກຄົນ ເຫັນບໍ່? ຕ່ຳສຸດ ແລ້ວກໍສູງສຸດ ຫຼືວ່າສາມາດຊີ້ອະທິບາຍແມ່ນຫຍັງກໍໄດ້ຄືກັນທຸກຄົນ ສຳລັບລູກສອນຕົວນີ້. ບັດນີ້ມາເບິ່ງຢູ່ຕົວນີ້ຄືກັນ ເຮົາສາມາດມາກລູກສອນໄວ້ ສົມມຸດວ່າປຶບ ເຫັນບໍ່? ເຮົາສາມາດເອົາມາວາງໄວ້ເປັນຈຸດສູງສຸດ ຫຼືວ່າເຮົາສາມາດເອົາວາງໄວ້ເປັນຈຸດຕ່ຳສຸດ ປຶບ ເດ້ທຸກຄົນ. ຫຼືວ່າເຮົາສາມາດຕີໄປທາງດ້ານຊ້າຍ ເຫັນບໍ່? ຕາມລູກສອນມັນເລີຍ ປຶບ ເດ້. ຫຼືວ່າເອົາໄປທາງດ້ານຂວາ ເຮົາກໍສາມາດມາກຕົວນີ້ໄວ້ໄດ້ຄືກັນເນາະທຸກຄົນເນາະ ປຶບ ເຫັນບໍ່ ວ່າເຮົາຕ້ອງການວາງໄວ້ຕຳແໜ່ງໃດ. ໂອເຄເນາະທຸກຄົນເນາະ. ບາດນີ້ເບິດຕົວນີ້ແລ້ວທຸກຄົນ ຄິດວ່າກະ ສ່ວນອັນອື່ນກະບໍ່ຄ່ອຍສຳຄັນປານໃດເດີທຸກຄົນເດີ ກະທົ່ວໆໄປເນາະ ບໍ່ຄ່ອຍໄດ້ໃຊ້. ໂອເຄ ບາດນີ້ຕົວນີ້ກະຈະເປັນການ long position ກໍຄືການວັດອອກ order ຫັ້ນແຫຼະເນາະທຸກຄົນເນາະ ເວົ້າງ່າຍໆ. ແຕ່ວ່າໃນແພລດຟອມຂອງ XR Trade ແມ່ນໄດ້ໃຊ້ 30 ວິ ສ່ວນຫຼາຍກໍບໍ່ໄດ້ໃຊ້ ສ່ວນຫຼາຍກໍໃຊ້ໃນ Forex ເນາະທຸກຄົນເນາະ. ເຫັນບໍ່ ວ່າເຮົາຈະຕັ້ງ SL ແລ້ວກໍ TP ຢູ່ໃສ ສ່ວນຫຼາຍໃຊ້ໃນ Future ແຕ່ວ່າຢູ່ໃນແພລດຟອມຂອງ XR Trade ມັນຈະເປັນ 30 ວິເນາະ ສ່ວນຫຼາຍແລ້ວເຮົາຈະບໍ່ໄດ້ໃຊ້ເດີທຸກຄົນເດີ. ໂອເຄ ມາ ບາດນີ້ມາຢູ່ບ່ອນຕົວນີ້ ກໍຄິດວ່າໜ້າຈະມີແຕ່ຕົວນີ້ທີ່ຈຳເປັນຕ້ອງໄດ້ໃຊ້ ສ່ວນອັນໃດກໍບໍ່ຄ່ອຍສຳຄັນປານໃດ. ໂອເຄເນາະ ຕົວນີ້ບັນທັດບໍ່ຄ່ອຍໄດ້ໃຊ້ເດີທຸກຄົນເດີ. ຫຼືວ່າຕົວນີ້ ສຳລັບຕົວນີ້ກໍວິທີການລັອກກຣາຟເນາະ ເຫັນບໍ່? ເວລາເຮົາລັອກປຶບເນາະທຸກຄົນເນາະ ມັນກໍຈະລັອກຢູ່ເລີຍເດີທຸກຄົນເດີ. ເຮົາຈະບໍ່ສາມາດເຄື່ອນໄຫວໄດ້ເນາະທຸກຄົນເນາະ. ເຫັນບໍ່? ຄືຕົວນີ້ ອັນນີ້ເປັນລັອກໄວ້ຊື່ໆທຸກຄົນ ແຕ່ວ່າບໍ່ຄ່ອຍສຳຄັນທຸກຄົນ. ຕົວນີ້ກະເປັນເຄື່ອງໝາຍລົບ ເຫັນບໍ່? ຄັນວ່າເຮົາຕ້ອງການລົບ indicator ທີ່ເຮົາເຮັດມານີ້ເບິດບາດດຽວ ເຮົາກະພຽງແຕ່ກົດຄຳວ່າລົບເນາະທຸກຄົນເນາະ. ສ່ວນອັນອື່ນກະບໍ່ຄ່ອຍຈຳເປັນປານໃດ ສ່ວນຫຼາຍກະອາດຈະເປັນຢູ່ໃນສ່ວນຂອງເສັ້ນ trend line ບໍ ປະມານນີ້ເນາະທຸກຄົນເນາະ. ເສັ້ນ trend line ບໍ ແລ້ວກະຊ່ວງຕົວນີ້ຕີ trend line ອີ່ຫຍັງປະມານນີ້. ໂອເຄເນາະທຸກຄົນເນາະ. ສະນັ້ນສຳລັບຕົວນີ້ຈະເປັນວິທີການໃຊ້ເຄື່ອງມືຂອງ Tool Trading ຢູ່ໃນແພລດຟອມຂອງ XR Trade ເດີທຸກຄົນເດີ. ສຳລັບຄົນໃດທີ່ບໍ່ຮູ້ໃຊ້ກໍເບິ່ງຄລິບຂອງສຸກ ແລ້ວກໍລອງໄປປັບໃຊ້ເບິ່ງເດີທຸກຄົນເດີ.